ເອົ້າ ລວມໆແລ້ວນີ້ກະ ດິນດອນຕອນຫຍ້າ ເປັນຫົວໜ້າກຸ່ມຫົວໜ້າໜ່ວຍທັງແປດທ່ານ ພີ່ນ້ອງເນາະ ມາຮ່ວມນຳກັນເປັນສັກຂີພະຍານເນາະ. ທາງອ້າຍເພິ່ນນີ້ກະເປັນເຈົ້າຂອງດິນຝັ່ງນັ້ນເນາະ. ອ້າວ ກໍຖືວ່າຕົກແຕກແລ້ວບາດນີ້ເນາະ ໂອ້ລົມກັນຕົກແຕກແລ້ວ ມີແຕ່ຊົດໃຊ້ຄ່າເສຍຫາຍໃຫ້ທາງອ້າຍເພິ່ນເນາະ. ຂໍໂທດຂໍອະໄພພີ່ນ້ອງເນາະ. ໂດຍເນາະ ອ້າວ ກະຮຽບຮ້ອຍນາຍເນາະ. ຂອບບຸນຂອບຄຸນຫຼາຍໆເນາະ ເບິດສູ່ຜູ້ສູ່ຄົນເດີເນາະ ໂດຍພໍ່ເນາະ. ໂອ້ຍ ທາງອ້າຍເພິ່ນພີ່ນ້ອງເນາະ ມາຮ່ວມເປັນສັກຂີພະຍານນຳກັນມື້ນີ້. ອ້າວ ເນາະ ໂອເຄພີ່ນ້ອງເນາະ ເກັບໄວ້ດີໆເດີພໍ່ຕູ້ເດີ. ມີຖົງພາຕິກກໍເອົາໃສ່ໄວ້ເນາະ. ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ ກໍຢູ່ບ້ານແກ້ງໄຄພີ່ນ້ອງເນາະ ຂຶ້ນຢູ່ກັບບ້ານອາໄລເນາະ ເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີເນາະ. ເອົ້າ ຄືເກົ່າ ມາບາດນີ້ແປກຫູແປກຕາໜ້ອຍໜຶ່ງພີ່ນ້ອງເນາະ. ແຜນເອີດເຕີດທາງພໍ່ຕູ້ເພິ່ນເຮັດ ປາດໂທ້ເນາະ ສົມກັບເພິ່ນຢາກໃຫ້ລູກໃຫ້ຫຼານເພິ່ນໄດ້ມີບ່ອນພັກບ່ອນເຊົາອີ່ຫຼີເນາະ. ເອົ້າ ຂາກ້ອງກໍບໍ່ມີພີ່ນ້ອງເນາະ ນີ້ແຫຼະ ເພິ່ນກໍເຮັດເທີບພໍໄດ້ນອນນີ້ເນາະ. ພໍດີແຫຼະ ມື້ນີ້ທາງບ່າວເຜິ້ງເນາະ ໄດ້ຮັບອາສາຕາງໜ້າເປັນສະພານບຸນໃຫ້ທາງແມ່ໃຈດີທາງຝັ່ງຕ່າງປະເທດເພິ່ນພີ່ນ້ອງເນາະ ແມ່ສີສະຫວັນ ສຸລິຍະໄທເນາະ. ເພິ່ນໄດ້ແນມເຫັນຄອບຄົວຂອງນ້ອງຕົ້ນກ້າເນາະ ເພິ່ນກໍຢາກຊົດຢາກຊ່ວຍນີ້ແຫຼະເນາະ ຊົດຊ່ວຍສ່ຳເພິ່ນຊົດຊ່ວຍໄດ້ພີ່ນ້ອງເນາະ. ເອົ້າເນາະ ລຸ້ນເບິ່ງກັນຕໍ່ໄປພີ່ນ້ອງເນາະ ວ່າຊິເປັນຈັ່ງໃດຕໍ່ເນາະ. ເອົາ ລໍຖ້າທາງເຈົ້າຂອງທີ່ເພິ່ນໄປຕາມເຈົ້າຂອງທີ່ຝັ່ງນັ້ນມາອີກຄົນໜຶ່ງພີ່ນ້ອງເນາະ ແລ້ວກໍໄປຫາແນວແທກມາບາດນີ້ເນາະ. ເອົ້າ ກ່ອນອື່ນເດີ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະ ກໍທັງຝັ່ງຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເອົ້າ ມື້ນີ້ເນາະ ເປັນມື້ວັນອາທິດເດີພີ່ນ້ອງເດີເນາະ. ພໍດີທາງນ້ອງຕົ້ນກ້າເພິ່ນກໍໄດ້ຢູ່ເຮືອນ. ມື້ວານນີ້ທາງບ່າວເຜິ້ງບໍ່ໄດ້ເຂົ້າມາພີ່ນ້ອງເນາະ ລົງໄປຕັດຜົມຢູ່ເຊໂປນ ແລ່ນຂຶ້ນມາກໍບໍ່ທັນຊ້ຳເນາະ ມືດຊ້ຳເນາະ ເພາະວ່າມືດໜ້ອຍໜຶ່ງ ໂທລະສັບບ່າວເຜິ້ງບໍ່ເຫັນ. ເອົ້າ ມາລຸ້ນເປັນສັກຂີພະຍານນຳກັນພີ່ນ້ອງເນາະ ວ່າຊິຂະໜາດເທົ່າໃດເນາະ. ເອົ້າ ນ້ອງຕົ້ນກ້າ ປໍຈຸໄນ ປໍຈຸໄນ ເນາະ. ເອົ້າ ແນວໃດເນາະ ປິດອາຕຶມກ່ອນນ້ອງເນາະ. ເອົ້າ ມາຮອດແລ້ວບາດນີ້ ມື້ນີ້ເນາະ ທາງພໍ່ຕູ້ແມ່ຕູ້ມາເດີ ມາເບິ່ງນຳກັນເນາະ. ສະບາຍດີ. ໂດຍເນາະ ເປັນແນວໃດມື້ນີ້ຄືຊຶມແທ້ ເມື່ອຍບໍ່? ໄປຫຼິ້ນແຫຼະ. ໂອ້ ໄປຫຼິ້ນເນາະ. ໂດຍ. ແລ້ວແຕ່ມື້ວານນີ້ບໍ່ ນີ້ ຫຼືວ່າຫາກະເຮັດແລ້ວ? ຫາກະເຮັດ. ໂດຍ ເຮັດຜູ້ດຽວບໍ່ປະຕູອັນນີ້ນະ? ບໍ່ແລ້ວ ຫຼາຍກັບຫຼານ. ອໍ ໂດຍໆເນາະ ອັນນີ້ກໍເປັນທາງນາຍບ້ານເນາະ. ໂດຍໆ ສະບາຍດີເດີເຈົ້າ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍໆເນາະ ອັນນັ້ນກໍແມ່ນເນາະ ສາມຄົນເນາະ ແລ້ວກໍເອີ້ນເຈົ້າຂອງທີ່ຝັ່ງນັ້ນມາ ຝັ່ງນີ້ຝັ່ງນັ້ນ ສີ່ດ້ານນັ້ນແຫຼະພີ່ນ້ອງເນາະ. ໃຫ້ເພິ່ນມາວັດມາແທກ ແນວແທກເດ້ຊະ ອັນອ້າຍມີບໍ່? ເຂົາກຳລັງໄປເອົາ. ໂອ້ ໂດຍໆ ທາງເຈົ້າຂອງທີ່ເພິ່ນໄປເອົາເນາະ. ເອົາເນາະ ເຈ້ຍເດ້ຊະ ເຈ້ຍຈົດເຈ້ຍຫຍັງນີ້ມີແລ້ວບໍ່? ໂອ້ ໂດຍໆເນາະ. ທາງອັນນ້ອງກໍຢາກຖາມວ່າຄ່າເຊັນຫຍັງນີ້ເທົ່າໃດເກາະ? ຄ່າມິກຄ່າຊໍຫັ້ນນະ. ລ້ານໜຶ່ງຫັ້ນແຫຼະ. ໂດຍໆເນາະ ຈົບຢູ່ໃນລ້ານໜຶ່ງ ຄ່າມິກຄ່າຊໍເປັນຫຍັງພ້ອມເລີຍເນາະ. ໂອເຄພີ່ນ້ອງເນາະ ເອົາ ກະສ່ຳທີ່ເຮົາເຄີຍເຮັດມາຫັ້ນແຫຼະເນາະ. ແຖວເຊໂປນນີ້ກະຫຼາຍໝ່ອງຫຼາຍບ່ອນພີ່ນ້ອງເນາະ ກະບໍ່ແຕກຕ່າງຫຍັງກັນເນາະ. ລຸ້ນເບິ່ງວ່າຊິຂະໜາດເທົ່າໃດ. ທາງອາຍະເພິ່ນເນາະ. ເອົາ ຄອຍຖ່າຍຈັກໜ້ອຍພີ່ນ້ອງເນາະ. ປະເນຍ ປະເນຍ. ບໍ່ມີບໍ່? ອ້າວ ສະບາຍດີທາງພໍ່ຕູ້ນຳເນາະ. ອັນມີແລ້ວບໍ່ຫຼັກ? ຫາຫຼັກກັບສຽມມາແມ່ ພໍ່ຕູ້ຊິໄດ້ຂຸດຫຼັກຂົວຊິຝັງນີ້ແລ້ວ. ນ້ອງ ໃຫ້ນ້ອງຕົ້ນກ້າໄປເອົາກໍໄດ້ເນາະ. ມີແຕ່ວ່າຂຸດເອົາ ຫັ້ນແຫຼະ ເຮົາກໍຕ້ອງຕຽມໄວ້ເດ້. ເຮົາແທກແລ້ວເຮົາກໍຂຸດເລີຍເນາະ. ຂຸດບໍ່ ເຮົາຕ້ອງຝັງຫຼັກຮົ້ວເດ້ພໍ່ຕູ້. ແມ່ນ ຝັງຫຼັກຮົ້ວໄດ໋. ລວງເທົ່ານັ້ນຕະ. ເອົາ ພີ່ນ້ອງເນາະ ຂະລຸກຂະລົນໜ້ອຍໜຶ່ງ ທາງບ່າວເຜິ້ງກໍໄດ້. ຕື່ນເຕັ້ນຄັ້ງແລກພີ່ນ້ອງເນາະ. ເຮັດຜິດພາດປະການໃດກໍກາບຂໍໂທດຂໍອະໄພເນາະ ວາຈາໃດບໍ່ສຸພາບກໍຕິເຕືອນທາງບ່າວເຜິ້ງເຂົ້າມາພີ່ນ້ອງເນາະ. ເອົາ. ອົາຫຼັກ 4 ຫຼັກກໍພໍປະຕູເນາະ ເອົາ 4 ຫຼັກ ບໍ່ຕ້ອງຂຸດນະກໍໄດ້. ນັ້ນ ເຫັນບໍ່? ເອົາໃຫ້ເພິ່ນຄຸຍກັນເອງພີ່ນ້ອງເນາະ. ຖ້າເຈົ້າຂອງທີ່ເພິ່ນກໍໄດ້ ຄັນວ່າເຈົ້າຂອງທີ່ເພິ່ນວ່າໃຫ້ຂຸດບ່ອນນີ້ບ່ອນນີ້ຫັ້ນນະເນາະ ເພາະວ່າເພິ່ນປ່ຽນກັນຫັ້ນນະ. ເອົາກະໄວ້ ກະເຈົ້າໄວ້ ເອົາຫຼັກໃຫຍ່ໆແດ່ກໍໄດ້ ເອົາຫຼັກໃຫຍ່ໆແດ່ກໍໄດ້ເນາະ. ມີບໍ່ຫຼັກໃຫຍ່? ນີ້ແປວ່າມັນຊິຢູ່ເຫິງເດ້ນີ້ ມັນບໍ່ແມ່ນຢູ່ສອງມື້ສອງມື້ພີ່ນ້ອງເນາະ. ແມັດ ແມັດອັນນີ້ບໍ່? ບໍ່ແມ່ນ. ຂຸດໄດ້ບໍ່ນ້ອງຕົ້ນກ້າ? ຈະຂຸດໄດ້ບໍ່? ໄດ້. ເອົາຂຸດໃຫ້ພໍ່ຕູ້ເພິ່ນພັກຜ່ອນແດ່ເນາະ. ບໍ່ ຂຸດຫຼັກ ຂຸດ 4 ຫຼັກກໍພໍປະຕູເນາະ. ຂຸດຫຼັກນີ້ແລ້ວປີ ຮະ ຂຸດຫຼັກ ເບົາ ແນວໃດອ້າຍ ອະທິບາຍໃຫ້ເພິ່ນຟັງແດ່. ໃຫ້ຂຸດ 4 ຫຼັກຊີ້ນະ ຫຼັກນີ້ ຫຼັກນັ້ນ. ໂດຍ ອັນນີ້ບໍ່ໄດ້ໃຫ້ຂຸດເຮັດຫຼັກຮົ້ວເລີຍເນາະ ໃຫ້ຂຸດເປັນສີ່ແຈ ໃຫ້ແບບຈຸດນີ້ກັບຈຸດນັ້ນຫັ້ນນະ. ໂດຍເນາະ ເອົາເນາະ. ໂອ້ຍ ສຽມກໍຫັກເລີຍເນາະ. ເອົາ ຂອງຂ້ອຍຖ່າຍຈັກໜ້ອຍ. ເອົາ ພີ່ນ້ອງເນາະ ທາງອ້າຍເຈົ້າຂອງທີ່ເພິ່ນກໍມາເນາະ. ສະບາຍດີເດີອ້າຍເດີເນາະ. ສະບາຍດີ. ໂດຍ ໂດຍເນາະ. ເອົາ ທາງນັ້ນນະເປັນທີ່ຂອງຜູ້ນັ້ນ ກໍໃຫ້ເພິ່ນໄປ 4 ຫຼັກເນາະເຈົ້າ. ອັນນີ້ເປັນຝັ່ງຂອງອ້າຍ ກໍໃຫ້ອ້າຍຊີ້ເອງເນາະ. ເຮົາເປັນ 4 ຫຼັກ. ໂດຍ. ເຮົານຳຢູ່ພຸ້ນເລີຍຫັ້ນ. ໂດຍ ອັນນັ້ນກໍຝັ່ງນັ້ນເນາະ. ແມ່ນແລ້ວ ໃສຝັ່ງນີ້ຮອດບ່ອນໃດ? ຫຼັກເຮືອນ ເສົາເຮືອນ. ເອົາເສົາເຮືອນໄປເລີຍເນາະ. ໂດຍ. ແມ່ນແລ້ວ ບໍ່ຖືກ ກໍປັກຫຼັກແລ້ວຫັ້ນຢູ່ນັ້ນ. ອໍ ໂດຍ ໂດຍ ຫຼັກຍາວໆ ທີ່ທາງບ່າວເຜິ້ງພາໄປເບິ່ງຢູ່ພີ່ນ້ອງເນາະ. ເອົາ ຂອງຂ້ອຍຖ້າເພິ່ນຍັງໄປເອົາອັນຕະລັບແມັດກັບອີກ ຂາດອີກຜູ້ໜຶ່ງພີ່ນ້ອງເນາະ. ເຈ້ຍເຊັນໄດ້ສາມີນີ້ບໍ່? ແມ່ນແລ້ວ ຜູ້ນັ້ນແຫຼະເປັນ ຮັບ. ອໍ ໂດຍ ຜູ້ເຊັນຜູ້ນັ້ນເນາະ. ແມ່ນ ເຫຼືອອີກຜູ້ໜຶ່ງພີ່ນ້ອງເນາະ. ເອົາ ຕັ້ງໃຈລໍຄອຍຖ້າອີກໜ້ອຍໜຶ່ງພີ່ນ້ອງເນາະ. ຈັ່ງໃດທາງບ່າວເຜິ້ງກໍຝາກເຂດນ້ອງຕົ້ນກ້ານຳເດີພີ່ນ້ອງເນາະ. ດຽວທາງທີມງານເຮົາກໍຊິເຂົ້າມາຢູ່ພີ່ນ້ອງເນາະ. ລຳພັງບ່າວເຜິ້ງຜູ້ດຽວກໍຄືຊິຊ່ອຍຫຍັງໄດ້ບໍ່ຫຼາຍເນາະ. ເອົາ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ສຸດແຕ່ບ່າວເຜິ້ງຢາກຊ່ອຍຫັ້ນແຫຼະເນາະ. ບ່າວເຜິ້ງກໍເຂົ້າມາປະຈຳຢູ່ ມີແຕ່ມື້ວານນີ້ບ່າວເຜິ້ງຄ່ຳເລີຍບໍ່ໄດ້ເຂົ້າມາເນາະ. ຂໍໂທດຂໍອະໄພນຳຫຼາຍໆຈ້າ. ເອົາ ທາງນີ້ເປັນຂອງໃຜອ້າຍ? ໂດຍ ໂອ້ ເນາະ ເອົາ ສະບາຍດີອ້າຍເດີ. ໂດຍ ໂດຍ ອ້າຍຊີ້ຈຸດໃຫ້ແລ້ວເດີ ຝັ່ງເຈົ້າເນາະ. ໂດຍ ບັດໜ້າບັດໃນມັນຈັ່ງຊິອັນບໍ່ອັນນັ້ນກັນເນາະ. ໂດຍ ເອົາຕາມກົກໄມ້ເລີຍເນາະ. ໂດຍ ອ້ອມໄປຕາມກົກໄມ້ເລີຍພີ່ນ້ອງເນາະ. ເອົາເນາະ ຫຼຸດລື່ນນິດໜ້ອຍກະຍວນໆກັນພີ່ນ້ອງເນາະ. ມີຫຼັກໃຫຍ່ກວ່ານີ້ບໍ່ພໍ່ຕູ້? ມີຫຼັກໃຫຍ່ກວ່ານີ້ບໍ່? ຫຼັກແກ່ນໆນະເນາະ. ຊ່ຳນີ້ນີ້ບໍ່ເກີນສອງມື້ ງົວພານກໍລົ້ມໄດ້ນີ້ເນາະ. ເອົາ ເຮົາຕ້ອງເຮັດໃຫ້ມັນແໜ້ນໜາ. ເອົາ ທາງເຈົ້າຂອງທີ່ເພິ່ນຈັດການເອງເລີຍພີ່ນ້ອງເນາະ. ເອົາ ຊິໄດ້ເອົາໄວ້ແຕ່ຕົ້ນອັນໝາກລຳໄຍນີ້ລະເນາະ. ຖ້າອີກຈັກໜ້ອຍພີ່ນ້ອງເນາະ. ຫຼັກແດນກ່ອນພີ່ນ້ອງເນາະ. ໂດຍ ໂດຍ ຟັງຫັ້ນກໍໄດ້ ແລ້ວກໍໄດ້ແລ້ວບັດນີ້ເນາະ. ໂດຍ ໄດ້ແລ້ວບັດ ຈັບມຸມຊື່ນະ. ອັນນັ້ນນ້ອງຕົ້ນກ້າ ອັນຫິ້ວເອົາ M100 ໃນຕະກ້າລົດອ້າຍມາເລີຍກໍໄດ້ເນາະ. ເອົາ ນ້ອງຕົ້ນກ້າເອົາ M100 ໄປແຈກໃຫ້ເພິ່ນແດ່ເນາະ. ເອົາ ພຸ້ນແຫຼະ ຈັກຊິຄົບບໍ່ຄົບພີ່ນ້ອງເນາະ. ເອົາ ເພິ່ນມາຊ່ອຍເບິ່ງຊ່ອຍແຍງພີ່ນ້ອງເນາະ. ດິນແຕ່ລະຝັ່ງເປັນສັກຂີພະຍານນຳກັນເລີຍນາຍເນາະ. ໂດຍ ເອົາ ຖ້າຕະລັບແມັດໜ້ອຍໜຶ່ງພີ່ນ້ອງເນາະ. ເພິ່ນຍັງໄປເອົາຕະລັບແມັດມາໃຫ້ຢູ່ເນາະ. ເອົາ ເອົາ ຄົບຄົນຢູ່ບໍ່ລະບັດ? ປະຕູເພິ່ນເດ້ ປະຕູເພິ່ນເດ້. ເອົາ ແລ້ວກໍຍັງອີກຜູ້ໜຶ່ງ ຜູ້ເພິ່ນໄປເອົາຕະລັບແມັດເນາະ. ນ້ອງຕົ້ນກ້າ ບໍ່ກິນກະຊ່າງເຈົ້າ ດຽວວ່າແລ້ວຈຶ່ງເອົານົມເອົາຈູ້ເດີ. ອັນນີ້ມັນເປັນແນວເຄື່ອງຊູກຳລັງເນາະ. ຖາມແມ່ແມັດຈັກໜ້ອຍພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມາແລ້ວບັດຕະລັບແມັດເພິ່ນເນາະ. ເອົາເດີ ເອົາເດີ ມາເບິ່ງນຳກັນເດີ. ອັນຜູ້ຈົດຜູ້ແຕ້ມເດ້ຊັ້ນ ຜູ້ຈົດຜູ້ແຕ້ມເດ້ຊັ້ນ. ອໍ ໂດຍ ໂດຍເນາະ. ເອົາ ເອົາ ຝັ່ງໃຜຝັ່ງເພິ່ນເດີເນາະ. ເອົາ ມາເບິ່ງນຳເພິ່ນ ນ້ອງຕົ້ນກ້າ ມາພີ້. ແຕ່ຈຶ່ງນັດ ຢ້ຽມ ນີ້ເນາະ ຄັກແນ່ເລີຍນີ້ເນາະ. ໄປພຸ້ນ ຍ່າງໄປນຳເບິ່ງນຳເພິ່ນພຸ້ນໄປເນາະ. ນີ້ເພິ່ນຂຽນແລ້ວບໍ່? ເອົາເຈ້ຍມາຂຽນໄວ້ເລີຍບໍ່ອ້າຍ? ອໍ ແທກເທົ່າໃດແລ້ວກໍຂຽນໄວ້ເລີຍບໍ່ນີ້? ພີ່ນ້ອງເນາະ ອັນຝັ່ງນີ້ເປັນ ຝັ່ງນີ້ຕໍ່ໄປນີ້ເປັນຂອງອ້າຍເນາະ. ໂດຍ ໂອ້ ກວ້າງຂວາງໄດ໋ນີ້ເນາະ. ເພິ່ນຊິປູກມັນປູກກ້ວຍໄດ໋ພີ່ນ້ອງເນາະນີ້. ອັນນັ້ນແຫຼະ. ອໍ ທາງນີ້ເຮັດໃບຕາດິນແລ້ວເນາະ. ໂອ້ ໂດຍ ໂດຍ ຖ້າວ່ານ້ອງຊິໃຫ້ລົດຟອດເພິ່ນດຸດນີ້ ດິນມັນຢາກເຈື່ອນລົງໄປໜ້ອຍໜຶ່ງກໍບໍ່ເປັນຫຍັງຕິເນາະ. ໂດຍ ໂດຍ ໂອ້ ຂອບບຸນຂອບຄຸນອ້າຍເພິ່ນຫຼາຍໆ ພີ່ນ້ອງເນາະ. ສາມ ແນວໃດກໍອ້າຍ 26 ບໍ່? ຂ້ອຍກໍເບິ່ງບໍ່ເປັນຊ້ຳບາດ. ໃສ່ 200 ບໍ່ນະ? 300 ບໍ່ ຫຼືໃດ? ໃສ່ໄດ້ບັດເນາະ. ອ້າວ ຜູ້ໃດອັນເບິ່ງອັນຕະລັບແມັດອັນນີ້ເປັນ ມາເບິ່ງແດ່ເດີ. ທາງນີ້ບໍ່ມີຜູ້ເປັນຊ້ຳພີ່ນ້ອງເນາະ. ເອົາ ນັ້ນມັນຜູ້ຍິງນະ ມັນແມັດ ດັງມັນ ແນວໃດອ້າຍ ເພິ່ນເອີ້ນແນວໃດອັນນີ້? 206 206 ບໍ່? 26 ຈຸດປານໃດຈຸດນີ້? ຫື ແນວໃດພີ່ນ້ອງ ຄອມເມັນມາເບິ່ງແດ່ເດີ. ສອງ ແຫຼະ 2.9 ເດ້ ເພິ່ນມາແລ້ວພຸ້ນ ເພິ່ນຜູ້ອັນ ຮະ ຕາເວັນຕົກ 2.9 ບໍ່ ເພິ່ນບໍ່ມີໃຜເບິ່ງເປັນເລີຍ ມາເບິ່ງໃຫ້ແດ່. ຈັກເພິ່ນໄລ່ເປັນຮ້ອຍບໍ່ ຫຼືວ່າໄລ່ເປັນແນວໃດ? ມັນໜ້າຊິ 20 ປາຍແມັດພຸ້ນຈັກນີ້. 27 27 27 ແມັດ 27 ແມັດເນາະ ຝັ່ງຕາເວັນຕົກ 27 ແມັດ ແລ້ວກໍດຶງໄປໃສຕໍ່ບາດນີ້? ພຸ້ນແລ້ວບາດນີ້ ທາງນັ້ນແຫຼະຊິໄດ້ຍ່າງມາບາດນີ້. ເອົາ ມ້ວນເຂົ້າໂລດແລ້ວບາດນີ້ເນາະ. ຮຶບ ຮຶບ ເອົາ ຮຶບ ໂພນຂີ້ກະໂຕດພີ່ນ້ອງເນາະ. ດຽວຊິໃຫ້ທາງລົດເພິ່ນມາຟອດອອກໃຫ້ອີກ ເບິ່ງຕື່ມອີກນຳກັນພີ່ນ້ອງເນາະ. ເຂດນ້ອງຕົ້ນກ້າ ຈັ່ງໃດກໍຝາກນຳແດ່ເດີພີ່ນ້ອງປ້າລຸງ FC ເບິດທຸກທ່ານກໍໄດ້ເນາະ. ເອົາດູລວກນີ້ໂຕ ເອົາ ອັນນີ້ໂຄ້ງໄດ້ຕາມອັນນັ້ນເລີຍພີ່ນ້ອງເນາະ. ອັນນີ້ເປັນຝັ່ງຕິດດິນ ເພິ່ນຕ້ອງເບິ່ງນີ້ໃດ ຕົ້ນໄມ້ຕົ້ນຕອກຄັກແນ່ເດ້ພີ່ນ້ອງເນາະ. ເນາະ ເນາະ ຄັ້ງແລກຂອງບ່າວເຜິ້ງຄືກັນ. 3 ແມັດ ນີ້ 3 ແມັດ 30 31 300 ບໍ່ນີ້ ຫຼືແນວໃດ? ທີ່ໄດ້ໄປຊ່ອງ ແມ່ນ 27 ໃນແມັດ 20 19 12 ແມັດບໍ່? 12 ແມັດ 12 ສອງ 90 ໃນ ແຫຼະ 2 ແມັດ 30 ເນາະ 70 ປາຍບໍ່ 80 7 ແມັດປາຍບໍ່ ປະມານນີ້ເນາະນີ້. 13 10 ເມື່ອກີ້ 12 ເຄິ່ງບໍ່? 12 ກໍນີ້ກໍ 10 ນີ້ກໍ 12 ແລ້ວກັນ ນີ້ ນີ້ 12 60 ອະລະ 64 60 ຕົວນີ້ກໍ 60 126 ແລ້ວນີ້ກີ້ບໍ່ 60 ເອີ ຈັກເພິ່ນເບິ່ງແນວໃດພີ່ນ້ອງ ເບິ່ງຕະລັບແມັດນີ້ກໍໄດ້ ທາງບໍ່ເບິ່ງກໍບໍ່ເປັນຄືກັນ. 126 ເລີ ເອະ ເລີ 126 ເລີ ອໍ ທາງນີ້ນີ້ຄືຊິປະມານ 200 ປາຍເນາະ ກໍ 27 ອັນນີ້ກໍປະມານ 10 ປາຍແມັດພີ່ນ້ອງນະ. 90 12 12 ແມັດ 12 ແມັດ 60 ເອີລະ. ຄ່າຍາຍົກນີ້ 64 2 ແມັດ 50. 2 ແມັດ 50 ເນາະ. ເອົາຫົວໄປຊົນເອົາຫາງແຕນ ພໍແຮງຊິໄດ້ປົບກັນພິລຶກພີ່ນ້ອງເອີຍ. ເອົາ ອັນນີ້ເຮົາລັກນີ້ເນາະພໍ່ເນາະ ແມ່ນວ່າເຮົາລັກນີ້ບໍ່ກີ້ນີ້? ໂອເຄເນາະ ເອົາຕໍ່ຈາກລັກນີ້ບາດນີ້ເນາະ. ເອົາເບິ່ງເດີ ບາດໄມ້ບາດມືໄດ໋ພີ່ນ້ອງເນາະ. ຕົ້ນໄມ້ນີ້ກໍຍັງເປັນອັນຂອງທາງຂອງເພິ່ນເນາະ. ເອົາ ບໍ່ເປັນຫຍັງເນາະ ປູກເອົາໃໝ່ ພໍ່ຕູ້ເຈົ້າຢາກໄດ້ຕົ້ນຫຍັງປູກໂລດບາດນີ້. ເຕັມທີ່ເລີຍ. ສຸດຜູ້ພີ່ນ້ອງເນາະ ລັກນະຜູ້ ທີ່ເຮົາພາໄປເບິ່ງຮອບກ່ອນນັ້ນ. ເອົາ ອັນນີ້ຍູ້ເຂົ້າບໍ່ ຫຼືບໍ່ຕ້ອງຍູ້ກໍໄດ້? ບໍ່ຍູ້ກໍໄດ້. ໂອ້ ໂດຍ ໂດຍ. ເອົາ ມາ ນ້ອງຕົ້ນກ້າມາເບິ່ງຢູ່ໃກ້ແທ້ລະເນາະ. ນັ້ນແຫຼະ. 14 ແມັດ. 14 ແມັດ 30. 14 ແມັດ 30. 14 ແມັດ 30. ໂດຍ 14 ແມັດ 30 ເອີ 14 ແມັດ 30. ໂດຍ 14 ແມັດ 30 ຈັ່ງນີ້ໄປບາດນີ້. ອັນນີ້ເພິ່ນເປັນ ຕາເວັນອອກ ຕາເວັນອອກເນາະ. ເອົາ ບາດນີ້ ອັນນີ້ເພິ່ນເອີ້ນຫຍັງກໍ ທາງເໜືອບໍ່ນີ້ເນາະ? ເໜືອ ເໜືອ ທາງນັ້ນຕາເວັນອອກເນາະ ອັນນີ້ຕາເວັນຕົກໄປໜ້ອຍເນາະ. ໂອເຄ ຕອງເພັນ ຕອງເພັນ ຜູ້ຊ່ວຍ ມີແຕ່ຍ່າງໄປພຸ້ນມາພີ້ແລ້ວບາດນີ້ພີ່ນ້ອງເນາະ. ເອົາ ເອົາເດ້ ທາງບ່າວເຜິ້ງຊິເບິ່ງຕອນເພິ່ນສະຫຼຸບຍອດພີ່ນ້ອງເນາະ ວ່າເນື້ອທີ່ນີ້ມີຂະໜາດສ່ຳໃດສ່ຳໃດເນາະ. ໂອ້ຍເນາະ ນັບຖືນ້ຳໃຈອ້າຍເຈົ້າຂອງທີ່ເພິ່ນຫຼາຍໆ ພີ່ນ້ອງເນາະ ທີ່ເພິ່ນປິແບ່ງ ຫຼືວ່າໃຫ້ນ້ອງຕົ້ນກ້າໄດ້ແລກປ່ຽນພີ່ນ້ອງເນາະ. ໄປ ເອົາໃສ່ເສົານີ້ເລີຍບໍ່? ແມ່ນແຫຼະ ເສົາເຮືອນເລີຍ. ໂດຍ ອັນນີ້ເປັນເຈົ້າຂອງທີ່ເກົ່າເພິ່ນພີ່ນ້ອງ. ໂອ້ຍ ນ້ຳໃຈເພິ່ນງາມຂະໜາດເລີຍ. ເອົາ ສຸດບໍ່ອ້າຍ ສຸດບໍ່? ເບິ່ງເດີ ເບິ່ງເດີ ບາດມືເດ້. ລູດໄປວ່າຊັ້ນພີ່ນ້ອງເນາະ. ແກລກ ປັບບັກສິບ ປັບບັກສິບ. ເອົາ ເທົ່າໃດລະທາງນ້ຳບາດນີ້? ເບິ່ງເດີ ໄປພີ່ນ້ອງເນາະ ໄປເບິ່ງ ມາເບິ່ງ ມາເບິ່ງ ນ້ອງຕົ້ນກ້າມາເບິ່ງເນາະ. ຮຽນຮູ້ໄປທີລະເລັກທີລະນ້ອຍເນາະ. ເຮົາບໍ່ແມ່ນຊິເບິ່ງຊື່ໆໄດ໋ ເບິ່ງເຮົາຕ້ອງຄິດແລະຈຳ. 70. 70. 21 70 ກະ 21 ແມັດ 70 ເຊັນ. 70 ເຊັນ. ໂດຍ ຖ້າວ່າຕີເປັນຕະລັບແມັດວັດແທກ 21 ແມັດນະ 27 21 21 21 70 21 2170. ເອົາ ໃຫ້ເພິ່ນມາເບິ່ງເອົາເອງພີ່ນ້ອງເນາະ. 70. ເອົາເນາະ ເບິ່ງເດີ ຢຽບງູງຽວຂ້ຽວຄໍໄດ໋ພີ່ນ້ອງເນາະ. ແມ່ນບໍ່ອ້າຍ ຖືກຢູ່ບໍ່? ແມ່ນບໍ່? 21 ແມັດ ສອງ ສາມ ສີ່ 21 ແມັດ 70 ຫ້າ ຫົກ 21 ແມັດ 70. ອ້າຍ ຂໍອະນຸຍາດ ເຈົ້າກະເຊັນໃຫ້ຊຸມຂ້ອຍຕະຫຼອດແມ່ນບໍ່? ແມ່ນເຈົ້າບໍ່? ເຊັນ ເຊັນພວກຂີ້ດິນດອນຕອນຫຍ້າຢູ່ທາງບ້ານສະກີແມ່ນບໍ່? ບໍ່ ບໍ່ແມ່ນເນາະ. ໜ້າກໍຄືກັນຊ້ຳພີ່ນ້ອງເນາະ. ເອົາ ຂໍໂທດຂໍອະໄພອ້າຍເນາະ. ໄປ ເອົາ ມາລວມເບິ່ງນຳກັນພີ່ນ້ອງເນາະ. ຜູ້ແລອ້າຍໄປນັ່ງ 70 70 ໂດຍ ແມັດ 70. ເອົາ ພີ່ນ້ອງເນາະ ແທກໃໝ່ອີກເທື່ອໜຶ່ງ. ອັນນີ້ຄືເປັນກຸ່ມຂອງໝູ່ບ້ານເດີພີ່ນ້ອງເນາະ. ຖ້າວ່າທາງນ້ອງເພິ່ນຢາກໄດ້ເປັນໃບຕາດິນ ຂຶ້ນໃບຕາດິນເອງກະ ທາງນ້ອງເພິ່ນກະມີເງິນມີຄຳ ແລ້ວກະແຈ້ງໄປທາງເມືອງ ພົວພັນກັບເມືອງ ແລ້ວກະມາພົວພັນກັບຫົວໜ້າກຸ່ມ ຫົວໜ້າໜ່ວຍອີກເນາະ. ພີ່ນ້ອງເນາະ ກະຮູ້ກັນໃນໝູ່ບ້ານ ຖ້າວ່າ ເພາະວ່າດິນແຖວນີ້ຍັງບໍ່ຄ່ອຍມີໃບຕາດິນປານໃດພີ່ນ້ອງເນາະ. 39. ຫຶ? ເອີ 16 ແມັດ 39. 16 ແມັດ 39. ເມື່ອກີ້ຫັ້ນອັນເທົ່າໃດເກາະ? 20 ປາຍແມັດ. ໂອເຄເນາະ ເອົາຄັກໆເດີເນາະອ້າຍເນາະ. ເອີ ເອົາ ເອົາເນາະ 28 29 ແມັດ 39 ເນາະ. ໂດຍ 39 ໂດຍ ແນວນີ້ແຫຼະ ຕາເວັນອອກ ຕາເວັນຕົກເນາະ. ອັນນີ້ຕາເວັນອອກ. ໂດຍ ພາກໃຕ້ ອັນຕາເວັນຕົກ ເໜືອ. ໂດຍ ເນາະ ບັດຍາມເພິ່ນຊິມາແທກເຂດໃບຕາດິນ ເພິ່ນກະໄປຫາອັນຫົວໜ້າກຸ່ມໜ້ອຍເນາະ. ຄືຊຸມອ້າຍນີ້ປຶບເລີຍກະ ເພິ່ນຊິມາເຮັດໃບຕາດິນນະ ແນ່ນອນເພິ່ນກໍຕ້ອງມາຫາກຸ່ມກ່ອນຢູ່ແລ້ວເນາະ. ໂດຍທາງຫົວໜ້າກຸ່ມກໍຊິມາ ແລ້ວກໍພາເບິ່ງອີກຮອບໜຶ່ງເນາະ. ເອົາ ຈັ່ງໃດກໍຝາກນຳອ້າຍຫັ້ນແຫຼະເນາະ ບາດພຸ້ນແຫຼະ ອະນາຄົດພາຍພາກໜ້າ ເພື່ອນ້ອງເພິ່ນໄດ້ເພິ່ນມີມາກໍເຮັດເອົາໃບຕາດິນເລີຍເນາະ. ໃບຕາດິນມັນຄັກກວ່າ. ໂດຍ ໂດຍເນາະ ອັນນີ້ກໍຄືວ່າຮຽບຮ້ອຍແລ້ວເນາະ ໃນຈຸດນີ້. ໂດຍ ໂດຍ ເນາະ ເອົາ ມີແຕ່ຊິຊົດໃຊ້ຄ່າເສຍຫາຍໄດ້ບາດນີ້ເນາະ. ເທົ່າໃດລະບາດນີ້ ອັນໄປໃສລະ ຝາກນຳແດ່ເນາະ. ໂດຍ ເອົາເນາະ ພີ່ນ້ອງເນາະ ມີແຕ່ຊິຊົດໃຊ້ຄ່າເສຍຫາຍໃຫ້ເພິ່ນ. ມາ ນ້ອງຕົ້ນກ້າ ມາບາດນີ້ມາ. ຫຍັບເຂົ້າມາອີກກໍໄດ້ອ້າຍ ຈັກໜ້ອຍໜຶ່ງເນາະ ອ້າຍບໍ່ໄດ້ເຫັນຫັ້ນນະ. ເອົາ ລວມໆແລ້ວນີ້ກໍດິນດອນຕອນຫຍ້າ ເປັນຫົວໜ້າກຸ່ມຫົວໜ້າໜ່ວຍທັງແປດທ່ານ ພີ່ນ້ອງເນາະ ມາຮ່ວມນຳກັນເປັນສັກຂີພະຍານເນາະ. ທາງອ້າຍເພິ່ນນີ້ກະເປັນເຈົ້າຂອງດິນຝັ່ງນັ້ນເນາະ. ອ້າວ ກໍຖືວ່າຕົກແຕກແລ້ວບາດນີ້ເນາະ. ໂອ້ ລົມກັນຕົກແຕກແລ້ວ ມີແຕ່ຊົດໃຊ້ຄ່າເສຍຫາຍໃຫ້ລະບາດເນາະ 1 ລ້ານກີບບໍ່ອ້າຍ? ໂດຍ ເອົາ 1 ລ້ານກີບກັນພຸ້ນແຫຼະ ເບິ່ງກ່ອນ ພໍຢູ່ບໍ່ລະບາດນີ້ເນາະ. ເບິ່ງເດີ ເອົາເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາ ພີ່ນ້ອງເນາະ ອັນນີ້ເງິນ 1 ລ້ານກີບ. ຈັບນຳອ້າຍນ້ອງລະ ໃຫ້ນ້ອງຕົ້ນກ້າຈັບເບິ່ງເນາະ. ອັນນີ້ຄືທາງພີ່ ທາງແມ່ໃຈດີທາງຝັ່ງຕ່າງປະເທດເນາະ ຢາກຊົດຊ່ວຍທາງນ້ອງຕົ້ນກ້າ ໃຫ້ເພິ່ນໄດ້ມີທີ່ພັກພາອາໄສໄປໃນໄລຍະຍາວ ພີ່ນ້ອງເນາະ. ເອົ້າ ກໍມີແຕ່ໃຫ້ທາງເຈົ້າມອບໃຫ້ທາງອ້າຍຕົ້ນກ້າເພິ່ນເນາະ. ມອບໃຫ້ທາງອ້າຍເພິ່ນເນາະ ຂໍໂທດຂໍອະໄພພີ່ນ້ອງເນາະ. ໂດຍເນາະ ເອົ້າ ກໍຮຽບຮ້ອຍນາຍເນາະ. ຂອບບຸນຂອບຄຸນຫຼາຍໆເນາະ ເບິດສູ່ຜູ້ສູ່ຄົນເດີອ້າຍເດີເນາະ ໂດຍພໍ່ເນາະ. ໂດຍທາງອ້າຍເພິ່ນພີ່ນ້ອງເນາະ ມາຮ່ວມເປັນສັກຂີພະຍານນຳກັນມື້ນີ້ເນາະ. ເອົ້າ ກໍຝາກນ້ອງຕົ້ນກ້າໄຫວ້ຂອບຄຸນທາງເພິ່ນຫຼາຍໆເນາະ. ໂດຍ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເດີເນາະ. ໂດຍ ໂດຍ ເພາະວ່າເຮົາຈະຂຽນບົດບັນທຶກ ເພາະວ່າ ໂດຍ ຢາກໃຫ້ເຊັນຄຳພະຍານ. ໂດຍ ເພາະວ່າວັນທີເທົ່ານີ້ ໂດຍ ມີການຕົກລົງ ເພາະວ່າຄຳພະຍານນະຫຼາຍຄົນ ໂດຍ ມີການລາຍເຊັນຂ້າງແນ່ ໂດຍ ເຮົາຊິຂຽນໜ້ອຍໜຶ່ງ. ອໍ ຂຽນບໍ່ບາດນີ້? ແມ່ນ ຂຽນຢູ່ນີ້. ໂອເຄ ເພາະວ່າເພື່ອແບບວ່າໃຫ້ໝັ້ນຄົງຫັ້ນນະ. ໂດຍ ໃຫ້ໝັ້ນຄົງ ເຈົ້າ. ອັນນີ້ຕ້ອງໃຫ້ນ້ອງຕົ້ນກ້າບໍ່ ຫຼືໃຫ້ທາງພໍ່ຕູ້ເພິ່ນຂຽນຊື່? ບໍ່ ເຮົາເປັນຜູ້ຂຽນ. ໂດຍ ແລ້ວກໍເຊັນທາງ ລະຫວ່າງອັນນ່າດິນທີ່ຕິດຈອດກັນຫັ້ນນະ. ໂດຍ ເພາະວ່າຢາກໃຫ້ເຂົ້າໃຈວ່າຊາຍແດນ. ອໍ ເຂດຕໍ່ເຂດ. ເຂດຕໍ່ເຂດ. ໂດຍ ເພາະວ່າບໍ່ຢາກໃຫ້ມີບັນຫານະ. ໂດຍເນາະ ກໍຄືອັນຂີດມາຈັ່ງຊີ້ແລ້ວປຸບ ອ້າຍເພິ່ນເປັນເຈົ້າຂອງຝັ່ງນັ້ນ ເພິ່ນກໍຕ້ອງເຊັນຝັ່ງເພິ່ນ. ອັນນີ້ກໍເປັນເຈົ້າຂອງຝັ່ງນີ້. ໂດຍ ອັນນີ້ເປັນເຈົ້າຂອງຝັ່ງນີ້ ກໍຕ້ອງເຊັນຝັ່ງນີ້. ແມ່ນ ໂດຍເນາະ. ເອົາເລີຍບາດນີ້ ເຫຼືອຂັ້ນຕອນໃດບາດນີ້? ໂດຍ ເຮົາຕ້ອງຂຽນ ໂອ້ ໂດຍ ໂດຍ ມາ ຂອບໃຈອ້າຍເພິ່ນຫຼາຍໆເນາະ. ໃຫ້ມັນລະອຽດກັບມັນໄປ. ເອົາ ໂດຍເນາະ ເອົາເບິ່ງນຳເດີນ້ອງຕົ້ນກ້າເດີເນາະ. ເບິ່ງຊື່ໆບໍ່ໄດ້ເດ້ ຕ້ອງຄິດແລ້ວກໍວິເຄາະນຳເນາະ. ອັນນີ້ເປັນຫົວໜ້າກຸ່ມເພິ່ນເລີຍເນາະ. ກໍຄືຄ້າຍໆກັບຂຽນບົດບັນທຶກແຫຼະພີ່ນ້ອງ ແຕ່ວ່າເຮົາບໍ່ມີໃບແບບສຳເລັດ ໃບແບບປິ້ນມາເລີຍຫັ້ນນະເນາະ. ອັນນີ້ກໍເປັນລາຍເຊັນຂອງນາຍບ້ານເພິ່ນເນາະ ຫົວໜ້າກຸ່ມ. ເບິ່ງເພິ່ນກໍຄືຊິຍັງອາຍຸນ້ອຍຢູ່ດອກເນາະ ຍັງໜຸ່ມໆຢູ່ ຍັງຫຼໍ່ຊ້ຳເນາະ. ເອົາ ລໍຖ້າເພິ່ນຂຽນອີກຈັກໜ້ອຍພີ່ນ້ອງເນາະ. ເອົາ ເຊັນພີ່ນ້ອງເນາະ. ເບິ່ງ ເອົາ ອ່ານອອກຢູ່ບໍ່ພີ່ນ້ອງເນາະ? ເອົາ ດຽວທາງບ່າວເພິ່ນກໍຊິເອົາໄປນອນອ່ານທົບທວນອີກມື້ແລງເນາະ. ຄຳພະຍານເພິ່ນເນາະ ທັງສີ່ມຸມສີ່ດ້ານ. ເອົາ ຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເນາະ. ເດືອນ 11 ຫົວລົມຕ້ອງ ໃຕ້ເປັນຂອງຜູ້ໃດກະເຊັນຫັ້ນເນາະບາດນີ້. ໂດຍ ເອົາ ຂອງທາງອ້າຍເພິ່ນບໍ່? ໂດຍ ອ້າຍມາເດີບາດນີ້ເນາະ. ໂດຍ ໄອ້ມານເນາະ ໄອ້ປານເນາະ ຂໍໂທດຂໍອະໄພຫຼາຍໆເຈົ້າ. ທາງອ້າຍເພິ່ນບາດນີ້ເນາະ ສອງມຸມເລີຍລາວບາດນີ້ເນາະ ສາມມຸມ. ໂອ້ ຕາເວັນອອກພຸ້ນລະ ຕາເວັນອອກ ປານ ປານຕາເວັນອອກເນາະ ຂຽນປານ ຂອງອ້າຍໂອ້ເນາະ. ເອົາ ພີ່ນ້ອງເນາະ ເອົາ ສ່ຳນີ້ກະ ວັນທີເທົ່າໃດນີ້? ວັນທີ 9 ໂດຍ ເນາະ ລາວອັນ ຕົວໜັງສືລາວອາດຊິບໍ່ງາມປານໃດ ແຕ່ນ້ຳຈິດນ້ຳໃຈລາວນີ້ຢືນໜຶ່ງ ພີ່ນ້ອງເນາະ ທີ່ເຄີຍພົບພໍ້ມາ ວ່າຊັ້ນຊະ. ນະ ວັນທີ 9 ເດືອນ 11 2525 ເນາະ. 2025 2025 ໂດຍ ມີອ້າຍປາມເນາະ ອັນຂອງເພິ່ນນີ້ສອງມຸມເລີຍນະ ອ້າຍປານ ອ້າຍປານເນາະ ຕາເວັນອອກກັບປານ. ໂອ້ ໂດຍ ຝັ່ງນີ້ຂອງເພິ່ນກໍສອງເລີຍເນາະ. ອໍ ສອງເຈົ້າ ສອງເຈົ້າເນາະ ດິນແປງນີ້ກໍຄືທັງອ້າຍປານ ແລ້ວກໍທັງອ້າຍໂອເນາະ. ໂອ້ ຂອບບຸນຂອບຄຸນຫຼາຍໆເນາະ ອາດຊິມີແບ່ງໃຫ້ທາງນ້ອງຕົ້ນກ້າເພິ່ນໄດ້ຢູ່ອາໄສເນາະ. ເອົ້າ ກໍມີແຕ່ແຫຼະເນາະ ບາດນີ້ເຮັດແນວໃດບາດນີ້? ໃບຕົວນີ້ກໍໃຫ້ເພິ່ນເກັບໄວ້ ໂດຍ ເພື່ອເປັນຫຼັກຖານ ຖ້າມື້ໜ້ານະມີການແທກຫຍັງກໍ ໂດຍ ກໍເອົາຕົວນີ້ອອກມາ ໂດຍເນາະ ເພື່ອເປັນຫຼັກຖານເຂດແດນ. ດຽວທາງນ້ອງຂໍ ຈະບໍ່ມີການປ່ຽນແປງ. ໂດຍ ນ້ອງຂໍອະນຸຍາດຖ່າຍຮູບໄວ້ແດ່ຈັກໜ້ອຍເນາະ ເພື່ອວ່າເອົາໄປປິ່ນມາໄວ້ໃຫ້ເພິ່ນ ສາມາດປິ່ນໄດ້ຢູ່ທາງບ້ານເຮົາ. ໂອເຄເນາະ ເອົາ ຄືວ່າຮຽບຮ້ອຍພີ່ນ້ອງເນາະ. ໄປພີ່ນ້ອງເນາະ ເອົາ ບາດນີ້ມີແຕ່ຢາກໃຫ້ທາງນ້ອງຕົ້ນກ້າ ແລ້ວກໍທາງພໍ່ຕູ້ແມ່ຕູ້ມາຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແລ້ວບາດນີ້ເນາະ. ພີ່ ມາພີ່ມາເນາະ. ຂໍຂອບໃຈທາງແມ່ສີສະຫວັນ ສຸລິຍາໄທ ໂດຍ ທີ່ໄດ້ມາຊ່ອຍຫຼານ ແລະ ຂໍຂອບໃຈທາງທີມງານຂອງເພິ່ງ ໂດຍ ແລະ ຂໍຂອບໃຈທາງອ້າຍເພິ່ງ ໂດຍ ທີ່ໄດ້ຊ່ອຍ ແລະ ຂອບໃຈທາງຜູ້ໃຫຍ່ໃຈດີ ແລະ FC ທຸກໆຄົນທີ່ໄດ້ມາເບິ່ງ ແລະ ໄດ້ມາຊ່ອຍ ຂໍຂອບໃຈ. ໂດຍເນາະ ເອົາ ທາງພໍ່ຕູ້ແມ່ຕູ້ເດ້ເນາະ ເອົາຈັກເລັກຈັກນ້ອຍເນາະ ເອົາພ້ອມກັນເລີຍກໍໄດ້ເຈົ້າເນາະ. ໂດຍ ຂອບມຸກຂອບໃຈ ໂດຍ ທາງ ແມ່ສີສະຫວັນ ສຸລິຍາໄທ ສຸລິຍາໄທ ຂອບໃຈຫຼາຍໆ ຜູ້ເປັນງານ ຜູ້ເປັນງານ ຊ່ອຍ ໂດຍ ຫຼານຕົ້ນກ້າ ທາງລູກຂອງຜູ້ຊ່ວຍເຫຼືອກໍ ໂອ້ ຂອບມຸກຂອບໃຈ. ໂດຍເນາະ ຂອບໃຈຫຼາຍໆ ທາງບ່າວເພິ່ນ ຫຼາຍ ໆ ຊ່ວຍ ທາງຫຼາຍກໍຊ່ວຍ ອ້າຍຕົ້ນກ້າ ເນາະ ໃຫ້ຢູ່ດີມີແຮງ. ໂດຍ ໂດຍ ໂດຍເນາະ ເອົາ ໃຫຍ່ໃຈດີເພິ່ນ ສາທຸ ສາທຸເນາະ ຂອບໃຈ. ຕັ້ງມົກຕັ້ງໃຈເດີນ້ອງຕົ້ນກ້າເດີ ບັດນີ້ເດີ ວຽກບ້ານການເຮືອນການຊານນີ້ ພະຍາຍາມຄືອ້າຍບອກຫັ້ນແຫຼະເນາະ ຊ່ອຍຕົວເອງໃຫ້ໄດ້ຫຼາຍທີ່ສຸດເນາະ. ທາງພໍ່ຕູ້ແມ່ຕູ້ເພິ່ນກະ ດຽວນີ້ກະເຈັບຫຼັງເຈັບແອວຢູ່ເນາະ. ໂດຍ ເອົານີ້ເບິ່ງຕື່ມອີກພີ່ນ້ອງເນາະ. ໂດຍ ເລື່ອງດິນດອນຕອນຫຍ້າ ມານ້ອງຕົ້ນກ້າລຸກຂຶ້ນມາພີ້ເຈົ້ານະເນາະ. ອ້າຍຊິພາຍ່າງເບິ່ງນີ້ ອັນນີ້ກະຊິໄດ້ໄຖອອກເນາະ. ໂດຍ ໄຖເກ່ຍໄປພຸ້ນ ເຈົ້າວ່າແນວໃດຊະເນາະ? ປຶກສາກັນນີ້ແຫຼະເຮົາບາດນີ້ເນາະ ເຈົ້າວ່າແນວໃດ? ເອົາ ບາດນີ້ເປັນໃດຄວາມຮູ້ສຶກ ດີໃຈບໍ່? ໂດຍ ດີໃຈ ຢາກໄດ້ຢູ່ບ່ອນທີ່ຢາກຢູ່ເລີຍເນາະ. ໂດຍ ເມື່ອກ່ອນຢູ່ຝັ່ງນັ້ນພີ່ນ້ອງເນາະ ທາງນ້ອງຕົ້ນກ້າເພິ່ນບໍ່ກ້າຢູ່ເນາະ. ເນາະ ເອົາ ດີໃຈນຳນ້ອງຕົ້ນກ້າ ແລະ ຄອບຄົວ ທັງພໍ່ຕູ້ແມ່ຕູ້ພີ່ນ້ອງເນາະ. ຖ້າວ່າເຮົາໄດ້ປັດເກ່ຍອອກນີ້ ແຮ່ງຊິກວ້າງຂວາງແລ້ວນີ້ເນາະ. ເຄີຍຄິດຢູ່ບໍ່ວ່າຊິໄດ້ຢູ່ບ່ອນນີ້? ກະເຄີຍຢູ່ ເພາະວ່າ ໂດຍ ຂອບໃຈທາງແມ່ສີສະຫວັນ ສຸລິຍາໄທ ໂດຍ ທີ່ໄດ້ມາຊ່ອຍ ແລະ ຂອບໃຈທາງອ້າຍເພິ່ງທີ່ໄດ້ມາຊ່ອຍຕອນນັ້ນ. ໂດຍເນາະ ເອົາ ບໍ່ເປັນຫຍັງເນາະ ມີແຕ່ຕັ້ງມົກຕັ້ງໃຈ ຕັ້ງໃຈຮ່ຳໃຈຮຽນເດີນ້ອງເດີເນາະ. ນີ້ແຫຼະເນາະ ດິນດອນຕອນຫຍ້າ ກະຊິໄດ້ປັດເກ່ຍອີກ. ເອົາ ບ່າວເພິ່ງກໍເວົ້າວົນໄປວົນມາຢູ່ພີ່ນ້ອງເນາະ ຂໍໂທດຂໍອະໄພນຳຫຼາຍໆ. ເອົາ ຄັນຊັ້ນທາງອ້າຍກໍຊິຂໍໂຕໄປທາງອື່ນກ່ອນເດີນ້ອງເດີເນາະ. ໂດຍ ໄປກ່ອນເດີ ພໍ່ຕູ້ແມ່ຕູ້ເດີເນາະ. ໂດຍ ໂດຍ ໂດຍເນາະ ເອົາ ໂດຍ ໂດຍເນາະ ເອົາ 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 ໂດຍ ມາ ເອົາຕຶ້ມມານ້ອງ. ໂອເຄເນາະ ຕັ້ງໃຈຮ່ຳຮຽນເດີ ໂດຍ ເນາະ. ໄປ ຂໍອະນຸຍາດຍ່າງເບິ່ງອີກຈັກໜ້ອຍບາດນີ້. ບໍ່ເປັນຫຍັງເດີ ອ້າຍຍ່າງຜູ້ດຽວກໍໄດ້ນ້ອງເນາະ. ເປັນໃດ ອັນນີ້ເກັບໄວ້ດີໆເດີນີ້ເດີ. ໂດຍ ຢ່າໃຫ້ມັນປຽກເດີ. ເອົາ ຂຽນແລ້ວເນາະ. ໂດຍ ຈັບກາງໃຫ້ປ້າລຸງເພິ່ນເບິ່ງຢູ່ເນາະ. ກາງອອກ ຢ້ຽມ ນີ້ ຈັບນຳກັນ ນີ້ລະ ເອົາເດີ ເອົາເດີ ຫຍັບມາອີກ ພໍ່ຕູ້ ຫຍັບມາອີກ ເນາະ. ໂອເຄ ຫັ້ນລະພີ່ນ້ອງເນາະ. ເອົາແນມກ້ອງບາດນີ້ເດີເນາະ. ອ້າວ ເນາະ ໂອເຄພີ່ນ້ອງເນາະ ເກັບໄວ້ດີໆເດີພໍ່ຕູ້ເດີ. ມີຖົງພາຕິກກໍເອົາໃສ່ໄວ້ເນາະ. ໄດ້ລະບາດນີ້ ເອົາ ບໍ່ເປັນຫຍັງດອກ ນຳໂທລະສັບທາງບ່າວເຜິ້ງຍັງມີຢູ່. ໃນໃຈກໍຢາກປິ່ນ ແລ້ວກໍຊິລັອກໃຫ້ເປັນອັນກະດາດແຂງມາໄວ້ເລີຍພີ່ນ້ອງເນາະ. ເອົາ ຟັງເບິ່ງອີກພີ່ນ້ອງເນາະ ລົງເມືອເບິ່ງເມືອງເຊໂນວ່າມີບໍ່ ເພິ່ນຊິລັອກໃຫ້ເປັນກະດາດປິ່ນແຂງໆເນາະ ແລ້ວກໍເຄືອບໃຫ້ມັນແຂງເລີຍນະເນາະ. ອັນນີ້ນອນກັນແນວໃດພໍ່ຕູ້? ນອນຢູ່ຫັ້ນ. ອັນເທິງໆນີ້ໄດ້ໃຜນອນຊັ້ນ? ໃຜນີ້ ເຄື່ອງນຸ່ງເຄື່ອງຖື. ເຄື່ອງນຸ່ງເຄື່ອງຖືໄວ້ນີ້ເລີຍ. ຄົນນີ້ລົງມານອນຕາລ່າງ. ໂອ້ ພີ່ນ້ອງເນາະ. ບັກຫຼ້າ ຫຍັບອອກມາກ່ອນ. ເນາະ ພາກັນນອນໃສ່ເສື່ອສາດໝອນມຸ້ງ ນອນກັນແນວໃດນີ້? ບໍ່ໄດ້ກາງມຸ້ງຊັ້ນບໍ່ຈັກອັນນີ້. ສາດ. ນອນຈັກຄືນແລ້ວນີ້? ບໍ່ ມັນກໍເຮັດ ຫາກະແລ້ວນີ້ເນາະ. ໂດຍ ຫາກະແລ້ວນີ້ ຫ້າຄົນໃນບ້ານ. ມາຍໍຊ່ອຍເນາະ. ໂດຍ ໃຫ້ເພິ່ນກິນນັ້ນ. ໂອ້ ປາ ໂດຍ ເອົາປາສູ່ເພິ່ນກິນເນາະ. ໂດຍ ຕົວໜຶ່ງ. ໂດຍ ໃຊ້ອັນໝໍ້ແຫກແຕ່ກະໂປະຊື້ມາໃຫ້ໃຊ້ຫຼືບໍ່? ໃຊ້. ໂອເຄເນາະ ບໍ່ແມ່ນຊິເກັບໄວ້ໃດ ໃຊ້ໂລດເດີແມ່ເດີເນາະ. ເອົາເນາະ. ເປັດໄກ່ເດ້ຊະ ບໍ່ມີບໍ່ເປັດໄກ່ນີ້? ເປັດບໍ່ມີ. ອໍ ມີແຕ່ໄກ່ເນາະ. ໂດຍ ພໍໄດ້ລ້ຽງຢູ່ວ່າຊັ້ນຊະ. ໂດຍ ພໍດີໃຊ້ຄັກຢູ່ບໍ່ແມ່ ສ່ຳນີ້ ຫຼືວ່າມັນນ້ອຍໂພດບໍ່? ໂດຍ ເນາະ ໝໍ້ອັນໜຶ່ງກໍໃຫຍ່ໂພດ ໂຕນັ້ນນະ ໃຫຍ່ໂພດ. ໂອເຄພີ່ນ້ອງເນາະ ຕາມທີ່ຄິດໄວ້ພໍດີເລີຍເນາະ. ເອົ້າ ໄປແລ້ວຊັ້ນເນາະ. ໂດຍ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ກໍບ່າວເຜິ້ງກໍເປັນຄັ້ງແລກເນາະ ໄດ້ມາເຊັນລາຍລັກອັກສອນໃຫ້ທາງນາຍບ້ານເພິ່ນເນາະ. ກໍຖືວ່າ ໂອ້ ໜ້າທີ່ອັນໃຫຍ່ຫຼວງອີ່ຫຼີເນາະ ທາງບ່າວເຜິ້ງເຮັດບໍ່ຖືກບໍ່ຕ້ອງເນາະ ວາຈາກ້າວຮ້າວເກີນໄປ ຫຼືວ່າໃຊ້ຄຳບໍ່ສຸພາບ ກໍກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ຄອມເມັນມາຖິ້ມໄວ້ພີ່ນ້ອງເນາະ ທາງບ່າວເຜິ້ງຍິນດີປັບປຸງເດີພີ່ນ້ອງເດີເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງພີ່ນ້ອງເນາະ. ເອົ້າ ໄປແລ້ວບາດນີ້ ບາຍບາຍເບິດສຸປ້າສຸລຸງ ເບິດສຸຜູ້ສຸຄົນເນາະ ທັງນ້ອງຕົ້ນກ້າ ແລະກໍຄອບຄົວເພິ່ນເນາະ ກັບກະຕ໊ອບນ້ອຍເນາະ. ຄືນແລກເພິ່ນຊິນອນນີ້ເນາະ ໄຄແດ່ຝົນບໍ່ຕົກ. ເອົ້າ ທາງບ່າວເຜິ້ງກໍຊິເລັ່ງລີບເນາະ ຖ້າວ່າມີຫຍັງແຈ້ງຕື່ມອີກເນາະ. ເອົ້າ ບາດນີ້ເນາະ ເງິນທາງນຳບ່າວເຜິ້ງກໍຍັງເຫຼືອຢູ່ 1 ລ້ານພີ່ນ້ອງເນາະ. ຫຼັງຈາກທີ່ຊື້ນັ້ນຊື້ນີ້ໄປໃສ່ລະ ກັບ 3,000 ກີບພີ່ນ້ອງເນາະ. ດຽວຊິແຈ້ງພີ່ເພິ່ນອີກເນາະ. ເອົາ ຫວັງວ່າເງິນ 1 ລ້ານກີບນີ້ຊິໄດ້ປັບດິນເນາະ ຂໍຢ່າໃຫ້ແພງກວ່ານີ້ເດີພີ່ນ້ອງເດີເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ສະບາຍດີເຈົ້າ.